ພໍດີແຫຼະ ນ້າບ່າວຊິມາອຸດໜູນຊ່ອຍ ເອົາແນວເຢັນໆແຊ່ໄວ້ເນາະ ໄຊເນາະ. ໂດຍ ຍາມຮ້ອນກໍມາແວະຮ້ານນ້ອງໄຊເພິ່ນ ພີ່ນ້ອງ ເອີຍເນາະ. ໃຫ້ມັນແລ້ວກ່ອນ. ຮະ? ຈັກປີໃດຊິແລ້ວ? ຈັກປີໃດຊິແລ້ວ? ໂດຍ ມີເງິນຍາມໃດກໍເຮັດຍາມນັ້ນ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອ ພີ່ນ້ອງເອີຍເນາະ. ເປີດພາບມາກະຢູ່ທີ່ເຮືອນນ້ອງໄຊເພິ່ນ ພີ່ນ້ອງ ມື້ນີ້ເນາະ. ບໍ່ໄດ້ຖ່າຍນ້ອງໄຊກໍຕັ້ງແຕ່ເມືອບ້ານ ພີ່ນ້ອງເອີຍເນາະ. ມາມື້ນີ້ກໍມີການປ່ຽນແປງຫຼາຍເຕີບເດ້ ພີ່ນ້ອງເອີຍເນາະ. ຢູ່ດ້ານຫຼັງເປັນເຮືອນ ຢູ່ທາງໜ້າ ພີ່ນ້ອງເອີຍເນາະ ໜ້າຊິເປັນຮ້ານຄ້ານ້ອງໄຊບໍ ພີ່ນ້ອງເອີຍເນາະ. ຄວາມຝັນນ້ອງເພິ່ນ ໂອ້ ເປັນຈິງແນວໃດ ພີ່ນ້ອງເອີຍເນາະ. ເອົາ ດຽວໄປຖາມບ່າວບຸນຄົງເພິ່ນກ່ອນເນາະ. ຕອນນີ້ເພິ່ນກຳລັງລົງມືຊິເທຄານຢູ່ ພີ່ນ້ອງເອີຍເນາະ. ໂອ້ ເປັນຊ່າງໄດ໋ ບ່າວບຸນຄົງກໍໄດ້ ຖືວ່າສຸດຍອດແຫຼະເນາະ. ເອົາ ຫາບ່າວບຸນຄົງເພິ່ນກ່ອນ ພີ່ນ້ອງ. ໂດຍ ເອົາ ພີ່ນ້ອງເອີຍເນາະ. ອ້າວ ສະບາຍດີເດີ. ໂດຍ ສະບາຍດີເດີ. ອໍ ເຮັດຫຍັງອັນນີ້? ເຮັດຮ້ານຄ້າອັນນີ້ແຫຼະ. ເຮັດຮ້ານຄ້າ. ໂດຍ ເຮົາຕັ້ງເສົາຊື່ໆນະ ແບບວ່າມີເງິນ ຕັ້ງເສົາມ້ຽນ. ໂດຍ ປີໃດໄດ້ເຮົາກະອັນນັ້ນ ຕັ້ງເສົາມ້ຽນແລ້ວກະກໍ່ເລີຍບໍ່ນີ້? ກະຄືວ່າແຫຼະ ເບິດບລັອກຕົວນັ້ນ ເບິດບລັອກຕົວນັ້ນ. ໂອ້ ເຮັດຮ້ານແລ້ວ ເຮັດຮ້ານຄ້າ ຊິຂາຍຫຍັງ? ຂາຍເຝີບໍ່? ບໍ່ ຂາຍແບບຂາຍຂະໜົມເຂົ້າຕົ້ມນີ້ແຫຼະ ຂາຍທົ່ວໄປນີ້ເນາະ. ໂດຍ ເຮັດຂ້າວ ນ້ອງໄຊຢາກໄດ້ຮ້ານ. ໂດຍ ໂອ້ ກົ້ນມັນຕົ້ນແລ້ວເຮົາກໍເຮັດຕົວນີ້ເລີຍຫັ້ນນະ. ອໍ ກົ້ນມັນຕົ້ນ. ໂດຍ ມັນກໍເຮົາ ໄດ້ຫຼາຍເຕີບບໍ່ ກົ້ນມັນຕົ້ນ? ໄດ້ 7 ລ້ານ. ອໍ ໄດ້ 7 ລ້ານກີບ. ໂດຍ ກົ້ນມັນຕົ້ນ ພີ່ນ້ອງເອີຍເນາະ. ຊື້ເສົາ ກໍເລີຍໄດ້ຊື້ເສົາ ແລ້ວກໍອິດບລັອກເນາະ. ໂດຍ ໃຫ້ໃຜເຮັດຊ່ອຍ? ອ້າຍບໍ່? ອ້າຍ. ອໍ ເຈົ້າກໍຊ່ອຍເປັນລູກມືເພິ່ນ. ໂດຍ ເຮັດນຳກັນ ເຮັດນຳກັນຊ່ອຍເພິ່ນ. ເຈົ້າກໍເປັນເນາະ? ກໍໄດ້ຢູ່ ພໍໄດ້ຢູ່. ມັດເຫຼັກມັດຫຍັງເຈົ້າກໍມັດເອງບໍ່? ໂດຍ ອັນນີ້ບ່າວບຸນຄົງມັດເອງໝົດເລີຍເດ້ ພີ່ນ້ອງເນາະ. ເມື່ອວານນີ້ພາກັນກໍ່ນີ້ເນາະ. ໂດຍ ຊຸມເຈົ້າເອົາເຮັດແບບນີ້ເລີຍນີ້ເນາະ ເອົານອນໄວ້ແບບນີ້ເນາະ. ໂດຍ ຂ້ອຍວ່າ ມັນກໍຕັ້ງມັນບາງ ສອງ ໂດຍ ສອງ ວ່າສອງອັນກໍໄດ້ ບ່າວບຸນຄົງ ເຮົາຂຸດໆ ແລ້ວກໍຄືວ່າແຫຼະພີ່ນ້ອງເນາະ ສູດໃຜສູດມັນເນາະ. ອັນນີ້ເພິ່ນເອົານອນສອງເນາະ ທັບກັນແມ່ນບໍ່? ໂດຍ ແໜ້ນກວ່າ ແໜ້ນກວ່າ ມັນແໜ້ນກວ່າເອົາອັນຕັ້ງມ້ຽນສອງບໍ່? ໂດຍ ກຳລັງຕອກໄມ້ກຸມພາຢູ່ເນາະ ຊິເທ. ຄືບໍ່ເຫັນອ້າຍຊະ ໄປທາງໃດ? ພັກແລ້ວ ຢາກມາຊ່ອຍເຮົາຊື່ ໆ ຊ່ອຍເຈົ້າຊື່ໆ. ບັດກໍ່ບັດຫຍັງນີ້ເດ້ຊະ ເຈົ້າກໍ່ເອົາເອງບໍ່? ເທຄານມັນຢາກຍາກແດ່ໜ້ອຍໜຶ່ງເນາະ. ກໍເລີຍກໍ່ເອງເນາະ. ພີ່ນ້ອງເອີຍເນາະ ອັນນີ້ເຮົາກໍເປີດເລີຍ ມຸມນີ້ ມຸມນີ້ເປີດເລີຍ. ໂດຍ ອັດແຕ່ຝັ່ງນີ້ເນາະ. ໂດຍ ອັນນີ້ ບໍ່ຢ້ານນ້ຳໄຫຼລົງບໍ່? ບໍ່ ບໍ່ແລ້ວ ເຮົາເກັບດິນຕົວນັ້ນ ເຮົາຖົມຢູ່ນີ້ເປັນຄານມັນ. ໂອ້ ເຈົ້າຊິເອົາດິນຢູ່ນີ້ຖົມລົງເລີຍບໍ່? ໂດຍ ດິນໝ່ອງນີ້ຖົມລົງໄປເລີຍເນາະ. ໂດຍ ແມ່ນເຮົາຈົ່ງໄວ້ ເວລາຊິກວດລົງພຸ້ນເນາະ. ໂດຍ ເຮົາເທຄານ ເຈົ້າຊິເອົາສູງສ່ຳໃດ? ສ່ຳນີ້ແຫຼະ ສ່ຳຄານ ສ່ຳຄານນີ້. ດິນໝ່ອງນີ້ເນາະ ຂ້ອຍກາຍມາ ຂ້ອຍວ່າບ່າວບຸນຄົງຊິເຮັດຫຍັງເດ້ ເຫັນປັບໜ້າດິນ ໄປເຫັນຕັ້ງເສົາ ພີ່ນ້ອງເອີຍ ບາດນີ້ເນາະ. ເບິດໄປເທົ່າໃດແຫຼະ ບ່າວບຸນຄົງ? ຊື້ເສົານີ້ຕົ້ນເທົ່າໃດ? ຕົ້ນໜຶ່ງ 300,000. ຕົ້ນລະ 300,000 ກີບບໍ? ໂດຍ. ອໍ ໜ້າ 10 ໜ້າ 10 ເນາະ. ໂດຍ. 300,000 ຕົ້ນໜຶ່ງ ຍາວຈັກແມັດ? 3 ແມັດ. 3 ແມັດ. ເຈົ້າຝັງດິນປະມານ ຝັງດິນປະມານ 40 40 ເນາະ 40 ເຊັນ. ຊົງແບບໃດ? ໂມເດີນບໍ? ອໍ ໂມເດີນ ພີ່ນ້ອງເນາະ ຊົງໂມເດີນ. ເອົາໄປພຸ້ນເລີຍເນາະ. ຫ້ອງໜຶ່ງ 3 ແມັດບໍ? ແມ່ນບໍ? ຫ້ອງລະ 3 ແມັດ. 3 ແມັດ. ມານີ້ ມານີ້ 2 ແມັດ. ແຕ່ນີ້ມານີ້ ສອງ ໄປຫັ້ນ ສາມ ສາມ. ໂອ້ ກວ້າງຢູ່ເດ້ເນາະ. ໂອ້ ຈັກ ອັນນີ້ຄູນເທົ່າໃດເກາະນີ້? ມານີ້ຫ້າ ໄປຫັ້ນຫົກ. ໂອ້ ຫ້າຄູນ ຕົວນີ້ເຮົາປະຊື່ໆ ແບບວ່າ ຫ້າຄູນຫົກເນາະ. ແບບວ່າເປີດເລີຍຕົວນີ້. ມີແຕ່ຕົວນີ້ແຫຼະ. ເຈົ້າຊິມຸງມາແລ້ວ ມຸມນີ້ປິດແມ່ນ ແລ້ວໝ່ອງນີ້ເປີດບໍ່? ໂດຍ ເປີດມາແລ້ວ. ອໍ ເປີດເນາະ ໝ່ອງນີ້ເນາະ. ເທື່ອເຮົາກໍຊິປິດມາແລ້ວ. ຮະ? ບາງເທື່ອກໍຊິປິດມາແລ້ວ ເປີດຢູ່ແຕ່ຫັ້ນແຫຼະ. ລູກຊາຍ ພີ່ ຖາມຄວາມຮູ້ສຶກນ້ອງໄຊກ່ອນພີ່ນ້ອງເນາະ ຄວາມຝັນໃກ້ຊິເປັນຈິງແລ້ວເນາະ. ປີນີ້ສົງໄສແລ້ວຢູ່ບໍ່ ມັນຄົງເຮັດນີ້? ບໍ່ ບໍ່ແລ້ວ ເຮັດໄວ້ ເຮັດໄວ້ເນາະ. ມີເງິນກະເຮັດ ມີມັນ ອັນນ່າ ກົ້ນມັນນີ້ເອົາອີກເນາະ. ໂດຍ. ໂອ້ ນ້ອງຊາຍມາແລ້ວ. ສະບາຍດີນ້ອງຊາຍ. ໂອ້ ມາບັດນີ້ເປັນສາວແລ້ວ. ນີ້ລະ ໄປເປັນສາວໄວ ໃຫຍ່ໄວແທ້ອັນນີ້. ຮະ? ມັນໄດ້ ເປັນສາວແລ້ວ. ບໍ່ ຕອນນັ້ນຍັງຕ່ຳໆໜຶ່ງ ມັນຊິຖ້ວມຫົວຂ້ອຍແຫຼະ. ໃຫຍ່ໄວເນາະເຈົ້າເນາະ. ເອີ ສ່ຳເກົ່າ. ບໍ່ ບໍ່ສ່ຳໃດ ບໍ່ສ່ຳໃດນ້ອງຊາຍ. ຕອນນັ້ນເຈົ້ານ້ອຍໃດ ຕອນຊຸມຂ້ອຍມາ 4-5 ເດືອນນະ. ຕອນນີ້ຊິເປັນປີແຫຼະ. ເອົ້າ ຫົກ ຕອນເດືອນ 12 ວ່າຊຸມນ້າບ່າວມາ. ເດືອນ 12 ແລ້ວເດືອນໜຶ່ງແຫຼະ. ຕອນນີ້ກໍເດືອນ 6 ແຫຼະ 5-6 ເດືອນແລ້ວໃດ໋ ຊາຍເອີຍ. ເຈົ້າບໍ່ໄດ້ຢູ່ບ່ອນເກົ່າໃດ໋. ເຊື່ອນ້າບ່າວໂລດນີ້ ໃຫຍ່ຂຶ້ນກວ່າເກົ່າພີ່ນ້ອງ. ໂອ້ ເປັນສາວແລ້ວຜູ້ ປານນັ້ນວ່າໂຕເອງນ້ອຍ ບໍ່ໄດ້ນ້ອຍຈັກດີ້ ເປັນສາວແລ້ວ. ບໍ່ ສ່ຳເກົ່າ. ບໍ່ສ່ຳ ໃຫຍ່ກວ່າເກົ່າ. ຢ່າເວົ້າວ່າສ່ຳເກົ່າ. ເອີ ໃຫຍ່ແລ້ວເນາະ ບ່າວບຸນຄົງເນາະ. ຊິເປັນສາວແລ້ວ. ແຕ່ເກົ່າກໍນ້ອຍເລີຍ. ແມ່ ແຕ່ເກົ່ານ້ອຍ. ແຕ່ກ່ອນເຈີທີມງານນ້ອຍເດ້ຂ້ອຍ. ແມ່ນ ກະນ້ອຍ ກະໂຕບໍ່ໄດ້ອັນນັ້ນສ່ຳນີ້. ເປັນຈັ່ງ ແຕ່ວ່າເຂົາເບິ່ງຄລິບເກົ່າເຮົາ ເບິ່ງນະ ຄວາມເວົ້າແຕ່ກ່ອນນະ ບໍ່ມີມາລະຍາດແຮງ. ເຈົ້າຫາບໍ່? ໂດຍ ດຽວນີ້ກັບແຕ່ກ່ອນມັນຕ່າງກັນເລີຍ. ໄຄກວ່າເກົ່າເນາະ ບັດນີ້ເນາະ. ໂດຍ. ເອີ ເຈົ້າ ອໍ ແຕ່ກີ້ເຈົ້າວ່າເຈົ້າບໍ່ມີມາລະຍາດ. ອໍ ຕອນຍັງນ້ອຍຫັ້ນເນາະ ໃຜເຂົ້າມາກໍເວົ້າ. ເຈົ້າເວົ້າໃນຄລິບໃຜແລກໆ ອັນໃຜຜົມຈອກຫະ ເຈົ້າຈື່ບໍ່? ຈື່ຢູ່ບໍ່? ໂດຍ. ບ່າວແສນ. ເຈົ້າຢາກໃຫ້ລາວຕັດຜົມບໍ່? ບໍ່. ຕອນນັ້ນ ແມ່ນແຫຼະ ຕອນນັ້ນເຈົ້າຢາກໃຫ້ລາວຕັດຜົມແມ່ນລະ. ເອີ ບໍ່ຈື່ແລ້ວເນາະ ຊາຍເນາະ. ບໍ່ ຕອນນັ້ນຄື ເດີ ຕອນນັ້ນທີມງານມາຫຼາຍເດ້ພີ່ນ້ອງເອີຍເນາະ. ແຕ່ວ່າທີມງານບ່າວແສນນີ້ເຄີຍມີໃຜກໍຖ່າຍເຈົ້າໃສ່? ບ່າວຕ້າ ແລ້ວກໍ ບ່າວຕ້າເຄີຍໄດ້ເນາະ. ໂດຍ. ບ່າວຕ້າ ແລະ ບ່າວຈິດບໍ? ແມ່ນ. ຈິດເຄີຍຖ່າຍບໍ່ເນາະ? ລືມແລ້ວເຮົາກໍໄດ້. ແລ້ວກໍບ່າວແສນ ແລ້ວກໍໃຜອີກ ທີມງານບ່າວຫວຽດ ບ່າວຫຍັງໄດ້ຖ່າຍບໍ່ຈັກເນາະ ຕອນນັ້ນເນາະ. ໂອ້ ຄວາມຝັນໃກ້ເປັນຈິງແລ້ວເນາະ. ເອີ ຊິໄດ້ຮ້ານຄ້າແລ້ວພີ່ນ້ອງ ໄດ້ແລ້ວແຫຼະພີ່ນ້ອງເອີຍເນາະ. ແຕ່ວ່າຍັງບໍ່ແລ້ວພີ່ນ້ອງເອີຍເນາະ. ປີນີ້ໄດ້ສ່ຳໜຶ່ງ ປີໜ້າເອົາອີກພີ່ນ້ອງເອີຍເນາະ. ບ່າວບຸນຄົງວ່າເນາະ ຄັນວ່າຫາເງິນໄດ້ອີກ ເພີ່ມໄປອີກພີ່ນ້ອງເອີຍເນາະ. ເພາະວ່າເງິນນີ້ເພິ່ນກະຂາຍມັນມາ ເພິ່ນວ່າພີ່ນ້ອງເອີຍເນາະ. ກະໄດ້ຮ້ານຄ້ານ້ອງໄຊນີ້ແຫຼະ ເພິ່ນເວົ້າໄວ້ໃນຄລິບວ່າເພິ່ນຢາກໄດ້ຮ້ານຄ້າແຕ່ດົນແຫຼະພີ່ນ້ອງເອີຍ. ສົມມຸດວ່າຮ້ານແລ້ວນີ້ເອົາຫຍັງແດ່ມາຂາຍ? ໃຊ່. ຍັງບໍ່ຮູ້ເທື່ອ ໃຫ້ຖາມແລ້ວກ່ອນ. ຂາຍຂະໜົມ ຂາຍຫຍັງ? ຂາຍຂະໜົມ. ບໍ່ຂາຍບໍ່ເຝີ? ບໍ່. ເຮັດບໍ່ເປັນ? ບໍ່. ໂອ້ ຂາຍຂະໜົມ ຂາຍຂອງຊຳ ພີ່ນ້ອງເອີຍເນາະ. ເຮົາ ຄືເຮົານະ ເຮົາຢາກຂາຍເຄື່ອງ. ເຄື່ອງອອນລາຍບໍ່? ໂດຍ. ແຕ່ ໂອ້ຍ ບໍ່ດັງປານໃດ. ຂາຍແບບໃດ? ຂາຍແບບໃດ? ຂາຍເສື້ອຜ້າຫຍັງແບບນີ້ແຫຼະ ແຕ່ອັນນັ້ນ ຢ້ານບໍ່ມີທຶນຂາຍເສື້ອ ຂາຍຂະໜົມແບບນີ້. ອໍ ຢາກຂາຍເສື້ອນຳບໍ່? ຂາຍເສື້ອອອນລາຍບໍ່? ຂາຍເສື້ອ. ໂອ້ ໝູ່ບ້ານ ໃນໝູ່ບ້ານນີ້ມີຮ້ານຄ້າຈັກຮ້ານ? ໂອ້ ຫຼາຍ. ທຳມະດາມັນ ຢູ່ນີ້ກໍ ແຕ່ວ່າເຮົາ ມີວັນລະແມ່ກ່ອນ. ບໍ່ ມີແຕ່ເທພື້ນນັ້ນແຫຼະ ເທພື້ນແລ້ວກໍ ມັນກໍບໍ່ຫຼາຍປານໃດດອກ ເຈົ້າ ມັນບໍ່ໄດ້ສູງເດ້ ເຈົ້າກໍເທນີ້ໃຫ້ມັນອັນນ່າ ເທປູນມາເລີຍໝ່ອງນີ້ເນາະ. ມຸມໜ້າກໍເທຄືກັນ ເທໃຫ້ມັນພຽງກັນເລີຍແມ່ນບໍ່? ບາດນີ້ກໍເຮັດບໍ່ຫຼາຍປານໃດດອກ ບ່າວບຸນຄົງເອີຍ. ເພາະວ່າເຈົ້າບໍ່ໄດ້ປູກະໂຫຼວ່າ ມີແຕ່ເທພື້ນຊື່ໆເນາະ. ບ່າວມາຜູ້ດຽວບໍ່? ແມ່ນ ມາຄົນດຽວ. ເມື່ອວານນີ້ເຫັນບ່າວຊຽງກັບບ່າວບຸນຢູ່ ກໍເລີຍແບບບໍ່ໄດ້ແວະ ພີ່ນ້ອງເອີຍເນາະ ບໍ່ໄດ້ແວະລົງຫານ້ອງໄຊເພິ່ນເນາະ ມີແຕ່ເບິ່ງບ່າວບຸນກັບບ່າວຊຽງເພິ່ນອັນນັ້ນ ແລ້ວກໍໄປ ພີ່ນ້ອງ ໄປບ້ານສາວມອນ ບໍ່ແມ່ນສາວມອນ ບ້ານສາວຄຳ. ຮະ? ຫ້ວຍຍືງແມ່ນບໍ່? ແມ່ນ ຫ້ວຍຍືງ. ໂອ້ ພີ່ນ້ອງເອີຍເນາະ ສຸດທ້າຍນ້ອງໄຊກໍໄດ້ຮ້ານ ພີ່ນ້ອງເອີຍເນາະ. ແລກໆ ຂ້ອຍວ່າແລກໆ ປັບດິນເຮັດຫຍັງນ້ອງໄຊ ອັນ ກາຍມາເຫັນແບບແປນໄປເລີຍໝ່ອງນີ້ ພີ່ນ້ອງເອີຍເນາະ ແບບເພິ່ນປັບໜ້າດິນໃຫ້ມັນພຽງມຸມນີ້ເນາະ. ບັດມື້ຕໍ່ມາພັດເຫັນຕັ້ງເສົາ ຕັ້ງເສົາໄດ້ເລີກງາມຍາມດີກໍຕັ້ງເສົາ ອັນ ເຮັດຮ້ານໃໝ່ລາວ ພີ່ນ້ອງເອີຍເນາະ. ອັນນັ້ນປ້າເຈົ້າບໍ່ ຫຼືວ່ານ້າສາວ ທີ່ໄຟໄໝ້ຕອນນັ້ນນະ? ນ້າສາວ. ນ້າສາວເລີຍເນາະ. ດຽວນີ້ລາວຢູ່ໃສ? ຢູ່ບ້ານ. ລາວບໍ່ໄດ້ຂາຍບໍ່ເຄື່ອງແນວນີ້? ບໍ່ໄດ້ຂາຍເລີຍ. ຢ່າເລີຍ. ໂດຍ. ຕັ້ງແຕ່ຮ້ານລາວໄໝ້ມາຫັ້ນໃດ໋. ໂດຍ. ເພິ່ນກໍກຳລັງຕັ້ງເສົາກັນຢູ່ເຮືອນເພິ່ນ. ຕັ້ງເສົາເຮັດຫຍັງ? ເຮັດຮ້ານນີ້ນະ? ເຮັດເຮືອນຢູ່. ອໍ ເຮັດເຮືອນຢູ່. ໂດຍ. ອໍ ດຽວນີ້ຢູ່ນຳແມ່ຍ່າ ໃຊ້ຢູ່ນຳແມ່ຍ່າ. ເຮືອນລາວບໍ່ໄດ້ມີ? ໂດຍ. ອໍ ຕັ້ງແບບໃດ ເສົາດິນນີ້ນະ? ໂດຍ. ນ້າບ່າວບໍ່ເຫັນບໍ່ ໝ່ອງພຽງໆນະ ໝ່ອງມີເຮືອນຢູ່ຫຼັງດຽວນະ ແລ້ວກະ ຕິດຖະໜົນບໍ່? ໂດຍ ແລ້ວກະຝັ່ງນີ້ເດ້ ແລ້ວກະມັນມີເລີຍເສົານັ້ນນະ ບໍ່ເຫັນບໍ່? ຈັກເຮືອນໃຜແຫຼະ ນ້າບ່າວກໍບໍ່ຈັກຄືກັນ ເຫັນຢູ່ເຮືອນ ບ້ານອາໄລເດ້. ບ້ານອາໄລໃຫຍ່ຫັ້ນຫວາ? ໂດຍ. ນັ້ນນະ ຢູ່ຕິດກັບຖະໜົນເລີຍບໍ່ເຮືອນລາວ? ໂດຍ. ໂອ້ ໂດຍໆ ມັດ ບ່າວບຸນຄົງ ໃຫ້ເພິ່ນໄປມັດເຫຼັກເນາະ. ນີ້ແຫຼະ. ອັນຢູ່ປະມານເທິງສ່ຳເຮືອນເຈົ້ານີ້ບໍ່? ໂດຍ. ບໍ່ໄດ້ຕິດຖະໜົນປານໃດເນາະ? ໂດຍ. ອໍ ເພິ່ນກໍ່ແລ້ວຮຽບຮ້ອຍແລ້ວບໍ່ ຫຼືວ່າແນວໃດ? ບໍ່ ເພິ່ນຕັ້ງເສົາຊື່ໆ. ອໍ ເພິ່ນກະເນາະ ຄືວ່າແຫຼະ ຕອນນັ້ນ ອີ່ຫຍັງພີ່ນ້ອງ ເງິນຄຳອີ່ຫຍັງກໍໄໝ້ໄປກັບໄຟເລີຍຕອນນັ້ນເນາະ ເພາະວ່າເຂົ້າບັດເຕີມງອກເຕີມເງິນ ໂອ້ ມູນລະຄ່າຫຼາຍລ້ານເດ້ຕອນນັ້ນເນາະ. ໂດຍ. ສູນໄປເລີຍພີ່ນ້ອງເອີຍເນາະ ສູນໄປກັບໄຟເລີຍ ລາວກໍ ເຮົາບໍ່ໄດ້ຕັ້ງຮ້ານບາດນີ້ເນາະ. ໂດຍ. ບໍ່ມີງົບພີ່ນ້ອງເອີຍເນາະ ມີແຕ່ຫຼານແລ້ວບາດນີ້. ຮ້ານແລ້ວນີ້ກໍພໍດີແຫຼະ ນ້າບ່າວຊິມາອຸດໜູນຊ່ອຍ ເອົາແນວເຢັນໆແຊ່ໄວ້ເນາະ ໃຊ່ເນາະ. ໂດຍ. ຍາມຮ້ອນກໍມາແວະຮ້ານນ້ອງໄຊເພິ່ນພີ່ນ້ອງເອີຍເນາະ. ໃຫ້ມັນແລ້ວກ່ອນ. ຮະ? ຈັກປີໃດຊິແລ້ວ? ຈັກປີໃດຊິແລ້ວ? ໂດຍ ມີເງິນຍາມໃດເຮັດຍາມນັ້ນ. ໂອ້ ຖ້າເບິ່ງ ຈັກໜ້ອຍກໍແລ້ວແຫຼະ. ໂອ້ ເພາະວ່າມັນບໍ່ໄດ້ ອັນນັ້ນປານໃດ ບໍ່ໄດ້ເຮັດຫຼູຫຼາປານໃດເດ້. ໂດຍ ແຄ່ເຮັດແບບກໍ່ຂຶ້ນ ແລ້ວກະບາງທີອາດຊິບໍ່ໄດ້ສາບຊ້ຳບໍ່ຈັກ ເຂົາວ່າເນາະ. ແຕ່ວ່າບໍ່ໄດ້ໂບກຫັ້ນນະພີ່ນ້ອງເນາະ ແບບວ່າລາວຊິເທພື້ນ ແລ້ວກະໃສ່ປະຕູເນາະ ເຮັດຊົງໂມເດີນນະ ແຄ່ນັ້ນແຫຼະ ຊິມີອີ່ຫຍັງຫຼາຍ. ອີກຢ່າງໜຶ່ງກໍບໍ່ໄດ້ຈ້າງຊ່າງ ບໍ່ແມ່ນນະ? ໂດຍ ພໍ່ເຈົ້າເຮັດເອງ. ໂດຍ ລາວກໍພໍເປັນເນາະ ພໍ່ເຈົ້າເນາະ? ເປັນໃນລະດັບໜຶ່ງບໍ່ ຫຼືວ່າແນວໃດ? ກໍເປັນ ສະໝັກຫຼິ້ນບໍ່? ກໍໄດ້ຢູ່ ລາວກໍເຮັດໄດ້ຢູ່. ທີ່ອາດຊິເອົາອັນອ້າຍມາຊ່ອຍເນາະ ຜູ້ທີ່ວ່າອັນມາເທພື້ນລາວຫັ້ນເດ້ພີ່ນ້ອງເນາະ. ແຕ່ຕອນນີ້ກໍບໍ່ເຫັນ ໄປພັກຜ່ອນແລ້ວວ່າຊັ້ນ. ໄປທາງໃດອະ? ບໍ່ໄດ້ຊັກເຂົ້າບໍ່ຊາຍ? ຊັກຈົນແລ້ວເລີຍ. ຮຽບຮ້ອຍແລ້ວນະ? ໂດຍ ໄວເນາະ. ໂດຍ. ອໍ ອີ່ຫຍັງກໍແລ້ວເບິດແລ້ວ. ມັນກໍແລ້ວເບິດແລ້ວບໍ່? ໂດຍ. ບໍ່ເຫຼືອຫຍັງ. ເຈົ້າເສັງເຂົ້າໂຮງຮຽນ ເອີຍ ເຈົ້າເສັງເປັນແນວໃດ? ກໍເປັນແບບນີ້ແຫຼະ ເປັນແນວໃດ? ຊິໄດ້ຂຶ້ນຫ້ອງຢູ່ບໍ່? ກໍບໍ່ຮູ້ຄືກັນເນາະ. ພັກໂຮງຮຽນແລ້ວສະບາຍເນາະ ເຂດນີ້ເນາະ ບໍ່ໄດ້ເຮັດຫຍັງເນາະ. ໂດຍ. ໄປຫາຢູ່ບໍ່ໜໍ່ໄມ້ມາຂາຍ? ບໍ່. ມັນບໍ່ມີບໍ່ນີ້? ບໍ່ມີ ເບິດຄົນຫາເລີຍ. ມັນຍັງອອກບໍ່ຫຼາຍ? ໂດຍ ມັນອອກ ມັນບໍ່ໄດ້ອອກ ອອກມາບໍ່ທັນໄດ້ອອກຫຼາຍເທື່ອ. ຄັນອອກຫຼາຍນີ້ເຕັມທາງເລີຍແຫຼະ. ເດ້ ອັນນະບ່າວກາຍມາເຫັນຢູ່ ເຫັນພວກໜໍ່ໄມ້ໄຜ່ເຂົາເຈົ້າເອົາມາຂາຍ. ໂດຍ. ເຮົາບໍ່ຄ່ອຍໄດ້ຫາຂາຍ ແຕ່ກ່ອນຈະຫາຂາຍ ທີນີ້ຫາກິນເອງ. ຫາກິນເອງກໍຍັງຊິບໍ່ໄດ້ແຫຼະຕິ? ໂດຍ. ເປັນຈັ່ງໃດຄວາມຮູ້ສຶກຕອນນີ້ ໄດ້ຮ້ານໃໝ່ແລ້ວ? ຄວາມຝັນ ບໍ່ໄດ້ເປັນ ຈັ່ງໃດ ກໍດີໃຈແຫຼະ. ຄວາມຝັນເຈົ້າ ອັນນ່າ ຝັນໄວ້ເດ້ວ່າເຈົ້າຢາກໄດ້ຮ້ານເດ້. ໂດຍ. ດຽວນີ້ເຈົ້າກໍໄດ້ແລ້ວເດ້. ຍັງບໍ່ໄດ້ເທື່ອ. ເອົາ ກໍໄດ້ແລ້ວເດ້. ໄດ້ເຊົ່າຊື່ໆ. ສ່ຳນີ້ກໍຖືວ່າໄດ້ແຫຼະນະບ່າວວ່າ ເພາະວ່າເຮົາເຫັນຮູບເຫັນຮ່າງແລ້ວເດ້. ແຕ່ຕອນນັ້ນພັດຍັງບໍ່ໄດ້ຕັ້ງເສົາ ເຮົາກໍບໍ່ຮູ້ເລີຍວ່າໜ້າຕາຮ້ານເຮົາຊິເປັນແບບໃດ. ຕອນນີ້ກໍເຫັນແຫຼະ ເປັນນ້າບ່າວ ໂອ້ ຄືກັບເຮືອນເຮົາຄືກັນ. ແຕ່ກ່ອນຄືຄິດວ່ານ້ອຍເດ້. ເບິ່ງນີ້ຄືໃຫຍ່. ແລ້ວກໍຊິຍົກ ຕອນເບິ່ງແລກໆວ່ານ້ອຍບໍ່? ໂດຍ ຕອນເຮົາຄິດນະ. ບໍ່ ຕອນເຮົາຍັງບໍ່ໄດ້ຕັ້ງແມ່ນບໍ່? ໂດຍ. ຮ້ານເຮົານີ້ນະບ່າວວ່າໃຫຍ່. ໂອ້ ໃຫຍ່ແຫຼະ ໃຫຍ່ແຫຼະ 5 ຄູນ 6 ເນາະ. ພໍດີ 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 ແບບນີ້ນະ. ໂດຍ. ຄວາມຍາວນີ້ 5 ເນາະພີ່ນ້ອງ ຄວາມກວ້າງນີ້ 6 ແມັດເນາະ. ນີ້ ບໍ່ໄດ້ນ້ອຍໄດ໋ ຊາຍເອີຍ ສ່ຳເຮືອນຫຼັງໜຶ່ງແລ້ວໄດ໋ນີ້. ໂດຍ. ເຈົ້າເຫັນບໍ່ເຮືອນພໍ່ຕູ້ 7 ປີ? ເຫັນ. ເປັນແນວໃດ? ກໍໃຫຍ່. ງາມບໍ່? ງາມ. ໂອ້ຍ ຍັງບໍ່ເຫັນອັນນັ້ນເທື່ອ. ເຫັນແຕ່ເສົາ. ເອົາ ບໍ່ ເຫັນແຕ່ເສົາແນວໃດ ຍົກຂຶ້ນມຸງຮຽບຮ້ອຍແລ້ວ. ບໍ່ ມຸງແຫຼະ ຍັງເຫຼືອແຜ່ນດຽວໜຶ່ງ. ໂດຍ. ເຮົາບໍ່ໄດ້ໄປນະ. ບໍ່ໄດ້ເບິ່ງຄລິບຕິ? ບໍ່ໄດ້ເບິ່ງ. ໂອ້ ເຮືອນລາວຫຼັງງາມເດີ. ຄັກ ແໜ້ນໜາເນາະ. ຄືກັບເຮືອນເອື້ອຍນຳນະບໍ່? ມັນເຮັດແບບໃດ? ຊົງຈັ່ວຄືເຮືອນປູນາ ແບບນັ້ນແຫຼະ ຊົງດຽວກັນ. ເພິ່ນຄືບໍ່ເຮັດຊົງໂມເດີນ? ບໍ່ ເອົາແຕກຕ່າງກັນ. ຊົງໂມເດີນ ແບບວ່າຊົງໂມເດີນມັນຫຼາຍແລ້ວເດ້. ໂດຍ. ເລີຍແບບເອົາແປກໆແດ່. ແຕ່ກໍງາມເຮືອນລາວ FC ຄອມເມັນມາຫຼາຍ. ໂດຍ. ກັນຊຸງກັນສາດກໍ ອັນ ເຮັດໃຫ້ຮຽບຮ້ອຍ ບ່ອນບັນໄດ. ໂດຍ. ບໍ່ມີສາດຝົນ. ໂດຍ. ນອນສະບາຍ ຕູ້ 7 ປີ ແລະ ຍັງບໍ່ຮູ້ ຍັງບໍ່ໄດ້ຫຼົບ. ເພິ່ນຢູ່ສອງຄົນນຳເມຍເພິ່ນບໍ ຫຼືຢູ່ນຳໃຜ ຢູ່ນຳລູກນຳ? ຕູ້ 7 ປີບໍ? ໂດຍ. ໂອ້ ລາວຢູ່ກັບອັນນັ້ນລາວ ກັບເມຍ ແລ້ວກໍລູກ ລູກສີ່ຄົນ. ດີແລ້ວເພິ່ນສ່ຳນັ້ນ. ຮະ? ເຂົາເວົ້າກັບດີແລ້ວ. ໂອ້ ດີຫຼາຍຮ້ອຍເທົ່າເລີຍແຫຼະເນາະ ເພາະວ່າ ຢູ່ກະຕ໊ອບນ້ອຍໆເດ້ຕອນນັ້ນ. ຄອບຄົວເຮົາຫ້າຄົນ. ບັດນີ້ລາວກໍໄດ້ຈັກໜ່ອຍນີ້ແຫຼະ ໄດ້ຢູ່ເຮືອນຫຼັງໃໝ່ແລ້ວຈັກໜ່ອຍ. ໂດຍ ກະແນມຊ່າງແຫຼລາວບໍ່ໄປຊັກເຂົ້ານີ້ ໂອ້ຍ ຢາກແລ້ວແລ້ວເຮືອນລາວນະ. ເພິ່ນພັກຊັກເຂົ້າດຽວນີ້ບໍ? ແມ່ນ ລາວພັກຊັກເຂົ້າເດ້. ໂດຍ ລາວອັນນັ້ນ ລາວຂໍອັນຊັກເຂົ້າກ່ອນ ເພາະວ່າຄົນໃນບ້ານລາວຢາກແລ້ວເບິດແຫຼະ. ເຂົ້າເຮົາອອກໝົດແລ້ວ. ຫັ້ນ ອອກເປັນຕົ້ນໝົດແລ້ວ. ລາວກໍຢ້ານບໍ່ທັນເຂົາເຈົ້າ ລາວກໍເລີຍຂໍເວລາປະມານ ແລ້ວໄວກໍມາໄວລາວວ່າ ແລ້ວໄວກໍມາເຮັດໄວ. ມີເວລາຂ້ອຍຊິພານ້າບ່າວໄປ ໄປສວນ. ໂອ້ ໄປເບິ່ງເຂົ້າຫັ້ນບໍ? ໂດຍ. ໄກບໍ? ບໍ່ໄດ້ໄກປານໃດ. ຍ່າງໄປຈັກກິໂລ? ບໍ່ຮູ້ຄືກັນ. ຂັບລົດໄປຈັກນາທີ? ບໍ່ຮອດຈັກນາທີ. ອໍ ແປັບດຽວກໍຮອດ. ໂດຍ. ໂອ້ ມື້ໜ້າກ່ອນຊະເນາະ. ໂດຍ. ເອົາອາກາດແບບຄຶ້ມໆກ່ອນຈັ່ງໄປ. ມ່ວນໆ ອັນນີ້. ມ່ວນຄັກບໍ່? ໂດຍ ເຮົາໄປຫາໜໍ່ໄມ້ຢູ່ພູພຸ້ນ. ຈັກໜໍ່ໄມ້ຫຍັງເພິ່ນ. ໂອ້ ໜໍ່ໄມ້ຂາວໆ. ແບບວິວມັນມ່ວນແຮງນະ. ວິວງາມບໍ່? ໂດຍ ງາມແຮງ. ອໍ ບ່າວຈຽງນີ້ເພິ່ນມີໂດຣນນີ້ ຄັນເພິ່ນອັນນັ້ນ ເອີ ບິນຂຶ້ນແລ້ວເນາະ. ໂດຍ. ບັນຍາກາດຄືມ່ວນແຮງ ເພາະວ່າມັນ ຄັກແຫຼະ. ນ້າບ່າວຢາກໄປຊ່ວງແລງໆ ອາກາດເຢັນໆ ມັນຈັ່ງຄັກ. ແລມຍາມຮ້ອນໆ ບໍ່ປານໃດ ແຕ່ຕອນນີ້ນະ ໂອ້ ຖ້າໄປກໍຈະເປັນລົມແລ້ວ ມັນຮ້ອນເນາະ. ໂດຍ. ຂຽວຄັກປານຫຍັງແລ້ວເນາະ ມັນອອກເຂົ້າແລ້ວເນາະ. ໂດຍ. ຍາວເຕີບແລ້ວບໍ່? ໄດ້ຄືບແລ້ວບໍ່? ຍັງ ຫາກະຂຶ້ນປະມານສ່ຳສອງຂໍ້ມືບໍ່? ພໍ່ເຮົາໄປຈອບ ພໍ່ເຮົາວ່າ ອອກແລ້ວຕິ? ວ່າແລ້ວຝົນຕົກຮ່ຳຕະຫຼອດພີ່ນ້ອງເອີຍເນາະ. ເຮົາບໍ່ໄດ້ໄປຈອບນຳເພິ່ນ ເຮົາເອົານ້ອງ. ເນາະ ພີ່ນ້ອງເອີຍ ດີມົກດີໃຈນຳນ້ອງໄຊເພິ່ນເນາະ. ຄວາມຝັນເພິ່ນກຳລັງຊິເປັນຈິງພີ່ນ້ອງເອີຍເນາະ. ໂອ້ ເອົາ ຂອບໃຈຫຼາຍໆ ຂອບໃຈຫຼາຍໆເນາະ. ນ້າບ່າວກິນເຂົ້າມາ? ກິນມາແລ້ວ ກິນ ນ້າບ່າວອອກມາແຕ່ເຊໂປນກໍ 11 ໂມງແຫຼະ. ກໍແວະກິນອັນເຝີກິນຫຍັງຢູ່ເຊໂປນຫັ້ນແຫຼະ ແລ້ວກໍຊື້ປະຕູມາໃຫ້ພໍ່ຕູ້ 7 ປີເພິ່ນ ບານພີ່ນ້ອງເອີຍເນາະ ເພາະວ່າຢູ່ບ້ານດົງມັນບໍ່ມີຂະໜາດທີ່ເຮົາຕ້ອງການພີ່ນ້ອງເອີຍເນາະ ໄປຊື້ຢູ່ເຊໂປນ ເພິ່ນ ໄປໃຫ້ລາວ. ເພິ່ນໃສ່ ເພິ່ນອັນນັ້ນ ເພິ່ນໃສ່ໄມ້ເຊລາແລ້ວບໍ? ຍັງ ໄມ້ພາເຊລາຍັງບໍ່ໄດ້ແອ້ມ ມີແຕ່ມຸງຕອນນີ້ ມຸງຫຼັງຄາຢູ່ ມຸງຫຼັງຄາກໍຍັງເຫຼືອແຜ່ນໜຶ່ງບໍ່ແລ້ວ ເພິ່ນເລັ່ງມືສຸດໆເລີຍ ແຕ່ກໍບໍ່ທັນ ພີ່ນ້ອງເອີຍເນາະ. ເອົ້າ ກໍປະມານນີ້ແຫຼະພີ່ນ້ອງເອີຍເນາະ ມາແວະຫານ້ອງໄຊເພິ່ນພີ່ນ້ອງເອີຍເນາະ ມື້ນີ້ເນາະ ມາກໍມາພໍ້ນີ້ແຫຼະພີ່ນ້ອງເອີຍເນາະ ທີ່ຮ້ານຄ້າລາວພີ່ນ້ອງເອີຍເນາະ ຮ້ານຄ້າໃໝ່ນ້ອງໄຊເນາະ. ມື້ໃດເຮັດແລ້ວ ຕ້ອງຂຶ້ນໄດ໋ນີ້ເນາະ. ໂດຍ. ຂຶ້ນຄືເຮືອນນີ້ໄດ໋ເນາະ. ໂດຍ. ເປີດນຳໃຊ້ແລ້ວເນາະ. ຢ່າລືມເຊີນນ້າບ່າວເດີ. ເຊີນແຫຼະ ຍັງຕົວະເຊີນ ຢ້ານນ້າບ່າວບໍ່ມາແຫຼະ. ຍັງຊິບໍ່ມາ ມາແຫຼະ. ເອົາປີໜ້າ. ປີນີ້ເອົາສ່ຳນີ້ ປີໜ້າແລ້ວບັດນີ້ເນາະ. ຄັນວ່າໄດ້ເງິນຫຼາຍ ອັນ ກົນມັນເນາະ ຄັນເນາະນ້ອງໄຊ. ຄັນມີເງິນປີນີ້ກໍເຮັດປີນີ້ແຫຼະ ບໍ່ຕ້ອງຖ້າດອກປີໜ້າ. ເຮັດໃຫ້ມັນແລ້ວແລ້ວເນາະ. ມີເງິນຍາມໃດກໍເຮັດຍາມນັ້ນ. ແມ່ນໆໆ ເນາະ ພີ່ນ້ອງ ເວົ້າຖືກ ມີເງິນຍາມໃດກໍເຮັດຍາມນັ້ນ ຄັນວ່າບໍ່ມີເງິນກໍໂຈະໄປກ່ອນ. ໂດຍ ຈັ່ງໄດ້ເວົ້າປີໜ້າ ເຮັດປີນີ້ ເອົ້າ ກະມັງເລີຍ. ເອົາ ງົບບໍ່ມີເດ້ ງົບເຮົາມີສ່ຳນັ້ນ ເຮົາກໍເຮັດໄວ້ສ່ຳນັ້ນກ່ອນ. ສົມມຸດວ່າເຮົາມີງົບຫຼາຍ ເຮົາກໍເຮັດແລ້ວບາດດຽວ ເຮົາຊິໄດ້ເອົາຂອງມາຂາຍໄວຫັ້ນເດ້ເນາະ. ເອົາ ໂອເຄພີ່ນ້ອງເນາະ ກໍຊິຂໍໂຕແລ້ວເດີພີ່ນ້ອງເດີເນາະ. ຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ທຸກຄົນເດີ ທີ່ເປັນກຳລັງໃຈໃຫ້ເນາະ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດພີ່ນ້ອງເອີຍເນາະ. ຕອນນີ້ນ້ອງໄຊເພິ່ນກໍໃຫຍ່ເປັນສາວແລ້ວພີ່ນ້ອງເອີຍເນາະ ໃຫຍ່ໄວວາອີ່ຫຼີເນາະ. ພໍ້ກັນຄູ່ມື້ຄູ່ມື້ພີ່ນ້ອງຕອນນັ້ນເນາະ. ບັດນີ້ປ້າບໍ່ໄດ້ເຫັນໜ້າ ມັນກໍແປກເນາະ ພໍມາເຫັນກັນເນາະ. ຢ້ານນ້າບ່າວບໍ່ໄດ້ເຫັນໜ້າຂ້ອຍດົນແລ້ວແຫຼະ ນ້າບ່າວ ບອກວ່າຂ້ອຍໃຫຍ່ຂຶ້ນ ຂ້ອຍກໍວ່າສ່ຳເກົ່າເດ້ ບໍ່ໄດ໋ ເຈົ້າກໍໄປຊັ່ງນ້ຳໜັກເບິ່ງໂລດແຫຼະ ບໍ່ເຊື່ອຂ້ອຍ ຫຼາຍໂລ ເຈົ້າກໍສູງຂຶ້ນອີກຫັ້ນນະ ໂດຍ ເນາະ ພີ່ນ້ອງ ໃຫຍ່ມານີ້ ນ້ອງໄຊນີ້ ສະໄຕແບບຝຣັ່ງມັກເລີຍເດ້ ພີ່ນ້ອງເອີຍເນາະ ຜິວແບບເຂັ້ມດີເນາະ ຄັນເຮົາໃຫຍ່ມາ ເຮົານະເປັນຄົນສູງເນາະ ສູງ ສູງ ເປັນຄົນເຕ້ຍ ເຮົາຂັບບໍ່ໄດ້ເລີຍ ຄົນເຕ້ຍ ບໍ່ເຕ້ຍ ບໍ່ເຕ້ຍ ສູງຫັ້ນລະເຈົ້ານະ ເຮົາບໍ່ມັກຄົນເຕ້ຍ ສະເພາະໂຕເຮົານີ້ເດ້ ບໍ່ມັກບໍ່? ຢູ່ ໂຕເຮົາ ເຮົາວ່າ ໂອເຄ ສະ ໄປແລ້ວເດີນ້ອງໄຊເດີ ຢູ່ດີມີແຮງເດີ ຂອບໃຈຫຼາຍໆເດີເນາະ ພີ່ນ້ອງ ດີໃຈນຳນ້ອງໄຊເພິ່ນເດີເນາະ ເອົ້າ ຂອບຄຸນຫຼາຍໆ ພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ ແລ້ວຈັ່ງວ່າກັນໃໝ່.